ເຜົ່າຕອງເລື່ອງເປັນເຜົ່າສຸດທ້າຍຢູ່ໃນລາວທີ່ຍັງບໍ່ທັນມີຫຍັງຫັ້ນນະ ຍັງເລ່ລ່ອນຢູ່ໃນປ່າ. ສະນັ້ນເພິ່ນກະອີດູຕົນສົງສານເດ້ ແລ້ວອ້າຍກະໃຊ້ໂອກາດທີ່ວ່າເພິ່ນໄດ້ເປັນຜູ້ຊີ້ນຳເນາະ ແລະ ເປັນຜູ້ໃກ້ຊິດ ແລ້ວກະພ້ອມກັນໂອ້ລົມໃຫ້ເຂົາເຈົ້າອອກມາ. ດຽວນີ້ສຳຄັນລະຜູ້ຢູ່ຫັ້ນແຫຼະ ໄປເບິ່ງ ໂອ້ ມັນເປັນຕາຢູ່ບໍ່ ມັນເປັນຕາອີ່ຫຍັງຕ່າງ. ແຕ່ວ່າເວົ້າຄວາມຈິງແລ້ວ ອ້າຍກະຢາກໃຫ້ຢູ່ຫັ້ນແຫຼະ ເພາະວ່າມັນທຸກຢ່າງເປັນຂອງເຮົາແລ້ວຫັ້ນນະນ້ອງ. ອ້າຍສ້າງເພື່ອພວກນ້ອງໝົດ ອ້າຍສູ້ຊົນຈົນໄດ້ໃຫ້ພວກນ້ອງເດ້. ອ້າຍບໍ່ແມ່ນແຕ່ຕອນໜຶ່ງກໍບໍ່ແມ່ນຂອງອ້າຍ ອອກເປັນຂອງພວກນ້ອງໝົດ. ດຽວນີ້ 19 ຄົນ ເຜົ່າຕອງເລື່ອງຫັ້ນນະ ແລ້ວກໍຊິ 20 ກັບນ້ອງນີ້ ດຽວນີ້ນະ 21 ກັບອັນຜົວຂອງສາວລີຫັ້ນ ເປັນຄົນລະລຸ່ມເຮົາມາເອົານີ້ແຫຼະ ຈະເປັນ 21. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີພີ່ນ້ອງ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄົນ ພີ່ນ້ອງເອີຍ. ຕໍ່ຈາກຄລິບ EP ທີ່ແລ້ວມາ ບັດນີ້ພວກເຮົາຈະໄດ້ມາໂອ້ລົມກັນເນາະ. ຖືວ່າມື້ກີ້ເຮົາກະທີ່ມາທີ່ໄປກະຫຼາຍໆຢ່າງເນາະ ທີ່ຜ່ານມາເຮົາກະໄດ້ໂອ້ລົມກັນແລ້ວ. ແລ້ວມື້ນີ້ອັນຖືວ່ານ້ອງນຸ່ງລູກຫຼານນີ້ກະມາຮອດມາເຖິງເນາະ ທາງອ້າຍເຟືອງເນາະ ກະດັ່ງທີ່ພວກເຮົາໄດ້ເຫັນກັນເຊັ່ນນີ້ແຫຼະ ຄວາມເປັນຢູ່ເນາະ ຄວາມທຸກຄວາມຍາກເນາະ. ກະຖືວ່ານ້ອງກະໄດ້ປະສານທາງເມືອງ ປະສານທາງເມືອງແລ້ວ ແລ້ວກະມາປະສານທາງນາຍບ້ານ. ແລ້ວຈາກໂຕນີ້ກະຊິໄປຫານາຍບ້ານກ່ອນນີ້ ຈະໄດ້ໂອ້ລົມກັນກ່ອນ ຄັນວ່າຕົກແຕກອີ່ຫຍັງຕ່າງເນາະ ຄັນໄປຕາມທີ່ອາທິດຊີ້ນຳ ເຮົາກະຊິໄດ້ໄປຫານາຍບ້ານ. ຖ້າວ່າ ໂອ້ ອ້າຍຍົງເພິ່ນວ່າ ອ້າຍຊົງເພິ່ນວ່າ ໂອ້ ບໍ່ໄປລະ ແນວໃດກະຢາກຢູ່ນຳພໍ່ນຳແມ່ ອີ່ຫຍັງຕ່າງກະຊິແມ່ນ ກະຊິໄດ້ຂໍເພິ່ນ ແລ້ວກະຊິໄດ້ກັບຫັ້ນນະ. ໄປວ່າເຮົາ ມັນກະບອກເຮົາໄປນຳໄປ ແນວນີ້ ອ້າຍຊົງເອີຍ ອ້າຍຢາກລົມເນາະ ເອີ້ນເປັນອ້າຍຊະເນາະ ເພາະອ້າຍກະອາຍຸ 36 37 ປີແລ້ວເນາະ. ດຽວນີ້ນີ້ອ້າຍນີ້ເປັນຄົນໜຶ່ງທີ່ໄດ້ຊ່ວຍເຫຼືອເຜົ່າພວກນ້ອງດຽວນີ້ນະ ຊ່ວຍເຫຼືອຫຼັງຈາກທີ່ວ່າ ຄືວ່າແຫຼະ ເຜົ່າຕອງເລື່ອງ ນ້ອງຮູ້ບໍ່ປະຫວັດເພິ່ນນະ? ແມ່ນຢູ່ ນ້ອງອອກຈາກແຕ່ນ້ອຍເນາະ ແຕ່ວ່າປະຫວັດເປັນມານີ້ ມັນບໍ່ຮູ້ເດ້ ພາສາເລີຍ. ແຕ່ວ່າພາສານີ້ບໍ່ຮູ້ແລ້ວເນາະ. ແຕ່ວ່າການເຄື່ອນຍ້າຍຫາກິນນີ້ ນ້ອງເຫັນເນາະ ເຫັນຕະຫຼອດເນາະ ເຂົາເຈົ້າຈະຫາກິນແລ້ວກໍເຄື່ອນຍ້າຍຕະຫຼອດແມ່ນບໍ່? ມາຕອນ ບໍ່ມີເຮືອນ ບໍ່ມີຫຍັງເປັນຂອງຕົວເອງເນາະ ແບບວ່າ ເວົ້າອະນຸຍາດບັດກຳເຖາະ ຄົນພາຍນອກເຂົາຈະວ່າຄົນປ່າຫັ້ນແຫຼະ ວ່າຊັ້ນຊະເນາະ. ອັນນີ້ຄວາມຈິງແມ່ນບໍ່? ບາງຄົນກໍເອີ້ນຄວາມຈິງ ກໍວ່າຄົນປ່າ ແຕ່ແທ້ຈິງດຽວນີ້ທາງກົມຊົນເຜົ່າເຮົາໄດ້ລົງມາ ເພື່ອໃນການທີ່ວ່າໃຫ້ທຸກເຜົ່າມີສິດເສລີພາບເທົ່າກັນຢູ່ໃນລາວເຮົານະ. ສະນັ້ນເພິ່ນຈຶ່ງກຳນົດເອົາເຜົ່າເຮົາເອີ້ນເຜົ່າຕອງເລື່ອງ ຢູ່ທາງພາກໃຕ້ເພິ່ນເອີ້ນເຜົ່າກຣີ ຢູ່ທາງພາກເໜືອນີ້ ອ້າຍກຳນົດໃຫ້ເອງ ເພາະວ່າອ້າຍໄປຖາມວ່າເຂົາເຈົ້າມັກແບບໃດຫັ້ນນະ ເຂົາເຈົ້າກໍວ່າມັກເຜົ່າຕອງເລື່ອງ. ສະນັ້ນອ້າຍກໍສະເໜີນຳທາງກົມຊົນເຜົ່າ ທາງກະຊວງເພິ່ນ ເພິ່ນກໍຕົກລົງວ່າເອົາເປັນເຜົ່າຕອງເລື່ອງ ແລ້ວກໍວົງເລັບກຣີ ເຜົ່າກຣີຫັ້ນນະ. ເພາະພາກໃຕ້ເຂົາເຈົ້າອອກຫຼຸດພົ້ນແລ້ວນ້ອງເອີຍ ເປັນບ້ານເປັນເຮືອນໝົດແລ້ວ. ຍັງແຕ່ເຮົານີ້ລະ ອ້າຍກໍໄດ້ມີໂອກາດດີເນາະ ໄດ້ມາຮອດມາເຖິງແລ້ວ. ຕອນນີ້ຫັ້ນພາກລັດຂັ້ນເທິງເພິ່ນກໍປຸກຫໍຍໍເຮືອນ ສ້າງເຮືອນໃຫ້ພວກເຮົາແລ້ວ ຈຳນວນຫ້າຫຼັງເນາະ. ສະນັ້ນອ້າຍກໍຢາກເຊີນນ້ອງຫັ້ນໄປຢ້ຽມຢາມເບິ່ງເນາະ ໄປຢ້ຽມຢາມເບິ່ງ ຖ້າວ່າຮັກມັກບໍ່ ອີ່ຫຍັງຕ່າງໆ ຢາກຢູ່ບໍ່? ໂອ້ ອ້າຍ ນ້ອງຢາກຢູ່ແຫຼະ ນັ້ນແລ້ວກໍພັດທະນາແຫຼະ ມີດິນ ດຽວນີ້ນີ້ ດິນດອນຕອນຫຍ້າເພິ່ນແບ່ງໃຫ້ນະ 7-8 ເຮັກຕານ້ອງເອີຍ ດິນໄຮ່ດິນນາ 4 ເຮັກຕາ. ສະນັ້ນແຫຼະ ແຄມເຮົາມີເຫື່ອມີແຮງ ສ້າງເອົາເປັນຂອງເຮົາເອງເລີຍ. ພໍເພິ່ນອອກເປັນຂອງພວກນ້ອງແລ້ວ ພວກນ້ອງຖືວ່າບໍ່ໄດ້ຊື້ໄດ້ຂາຍ ຄືພວກນີ້ບໍ່ ຄືທີ່ເຮົາຈະຂ້ອຍນີ້ຍັງໄດ້ຊອກຊື້ໃດ໋. ອັນນີ້ພາກລັດຂັ້ນເທິງເພິ່ນອອກແທກໃບຕາດິນອອກໃຫ້ໝົດແລ້ວເດນີ້ ໃຫ້ພວກນ້ອງມີສິດນຳໃຊ້ ເປັນຂອງພວກນ້ອງເອງ. ສະນັ້ນແຫຼະ ເຜົ່າຕອງເລື່ອງເປັນເຜົ່າສຸດທ້າຍຢູ່ໃນລາວທີ່ຍັງບໍ່ທັນມີຫຍັງຫັ້ນນະ ຍັງເລ່ລ່ອນຢູ່ໃນປ່າ. ສະນັ້ນເພິ່ນກະອີດູຕົນສົງສານເດ້ ແລ້ວອ້າຍກະໃຊ້ໂອກາດທີ່ວ່າເພິ່ນໄດ້ເປັນຜູ້ຊີ້ນຳເນາະ ແລະ ເປັນຜູ້ໃກ້ຊິດ ແລ້ວກະພ້ອມກັນໂອ້ລົມໃຫ້ເຂົາເຈົ້າອອກມາ. ດຽວນີ້ກະອອກມາກັນເກືອບໝົດແລ້ວເດ້ນ້ອງ ຢູ່ນຳກັນເຕັມຫັ້ນແຫຼະ. ແລ້ວຍັງຈຳນວນໜຶ່ງກະຍັງມັກແບບວິຖີຊີວິດເນາະ ກະໄປຫາຢູ່ຫາກິນ ກິນເຂົ້າ ອັນໝາກມ່ວງໝາກເຄາະເນາະ ໝົດ. ແຕ່ວ່າດຽວນີ້ມັນຢາກກິນເຂົ້າ ເຂົ້າໝົດແລ້ວກໍອອກມາເອົານຳພວກອ້າຍ ພວກອ້າຍເປັນຜູ້ທີ່ຢູ່ລໍຖ້າ. ສະນັ້ນລະ ອ້າຍຢາກໃຫ້ນ້ອງຫັ້ນໄປຢ້ຽມຢາມເບິ່ງ ໄປຢາມເບິ່ງ ແນວໃດກໍຊິແມ່ນແມ່ນ້ອງຫັ້ນແຫຼະ ຊື່ມີຫັ້ນນະ ລາວກໍເວົ້າຖືກປານນັ້ນເດ້. ລາວວ່າ ເອົ້າ ລາວວ່າຊີ້ ລາວວ່າ ລູກເຮົາມີສອງຄົນ ວ່າອະນຸຍາດເນາະ ອັນນີ້ບໍ່ແມ່ນວ່າຈຳແນກຊົນຊາດຊົນເຜົ່າເນາະ ແຕ່ກີ້ເມື່ອກ່ອນເຂົາວ່າລາວສູງເນາະ ແທ້ຈິງ ຄວາມ ເພິ່ນກະແບບເຜົ່າຕົງເຫຼືອງນີ້ ເພິ່ນກະວ່າເປັນເຜົ່າມົ້ງ ດຽວນີ້ຄືເຜົ່າອ້າຍນີ້ກະລາວເທິງນີ້ ແຕ່ຈິງລາວເທິງມັນບໍ່ມ່ວນນີ້ ເຂົາເອີ້ນກຸມມຸຈຶ່ງມ່ວນຫັ້ນນະ ຄືເຜົ່າລາວສູງເຮົານີ້ກະແທ້ຈິງແລ້ວກະເປັນເຜົ່າມົ້ງ. ສະນັ້ນລະ ອ້າຍຢາກໃຫ້ນ້ອງໄປຢາມອ້າຍແດ່ເນາະ ໄປຢາມເບິ່ງ ແລ້ວກະພໍ່ນ້ອງກະຊິໄປນຳເນີ. ໄປນຳກັນ ໄປນຳກັນໄປເບິ່ງ ຄັນວ່າ ໂອ້ ໄປນອນໄປກິນແລ້ວ ອ້າຍກະຊິໄປພຸ້ນກະທຸກຢ່າງອ້າຍດູແລໝົດ ວ່າເລື່ອງເຂົ້ານ້ຳຊຳປາ ອາຫານການກິນ ວ່າເລື່ອງເຄື່ອງນຸ່ງເຄື່ອງຫົ່ມ ຜ້າຫົ່ມຜ້າເສື່ອມີໝົດ ລໍຖ້ານ້ອງແລ້ວຕອນນີ້ນະ. ຄັນວ່ານ້ອງໄປເບິ່ງ ຄັນວ່າ ໂອ້ ມັກແຫຼະ ແນວໃດກໍມັກ ແລ້ວອ້າຍກໍຈະໄປພຸ້ນກໍຈະໄປບອກເນາະ ວ່າເລື່ອງດິນເລື່ອງດອນເນາະ. ຄັນວ່າ ໂອ້ ອ້າຍ ນ້ອງຢາກເຮັດເປັນຂອງສ່ວນຕົວ ສົມມຸດວ່າດິນນີ້ເນາະ ນ້ອງຢາກເປັນຂອງນ້ອງ ນ້ອງຢາກເຮັດອັນປູກເອົາສາລີບໍ່ ເອົາຫຍັງໄປຂາຍເປັນຂອງນ້ອງເອງ ອ້າຍຊິແທກໃຫ້ເລີຍ ອ້າຍຊິເອົາເຂດນີ້ເປັນຂອງນ້ອງ ໃຫ້ນ້ອງຮັບຜິດຊອບຂອງນ້ອງ. ຢູ່ຫັ້ນກໍມີສາວໂສດຜູ້ໜຶ່ງ ສາວກໍບໍ່ແມ່ນສາວໂສດດອກ ເປັນແບບວ່າເປັນແມ່ຮ້າງຫັ້ນນະ ເປັນແມ່ຮ້າງ ແລ້ວບັດນີ້ແມ່ຮ້າງກໍແບບວ່າ ເຂົາເຈົ້າແບບວ່ານາງຕິກຫັ້ນ ລາວລະຢາກອອກມາຢູ່ບ້ານເນາະ ແລ້ວຜົວສາມັນຂີ້ເຫຼົ້າຫັ້ນນະ ຂີ້ເຫຼົ້າແລ້ວກໍໄປໂລະ ແຕ່ຫາຢູ່ກິນປ່າ ຊວນເມຍປ່າ ລາວບໍ່ຢູ່. ສະນັ້ນແລ້ວລາວມີລູກຜູ້ໜຶ່ງ ອ້າຍນີ້ແຫຼະເປັນຄົນຕັດສາຍແຮ່ ແລະ ສາຍບືອອກໃຫ້ເອງນະ ຜົວບໍ່ມີຜູ້ໃດເບິ່ງເດ້ ອ້າຍໄປເຫັນ ແລ້ວນ້ອງໄປເບິ່ງ ຄັນວ່າ ໂອ້ ລາວມັກ ລາວຫຍັງຕ່າງ ແຕ່ລາວວ່າຊີ້ເດ້ ລາວວ່າ ອ້າຍ ຄັນວ່ານ້ອງເບິ່ງກ່ອນ ຄັນວ່າໜຶ່ງ ບໍ່ເປັນພໍ່ຮ້າງເດ້ ລາວວ່ານະ ລາວເປັນແມ່ຮ້າງແລ້ວເດ້ ນ້ອງຊິເອົາ ສອງ ບໍ່ກິນເຫຼົ້າ ກິນກໍວ່າກິນທຳມະດາສາມັນ ກິນຄືມີວຽກມີຍາມຫັ້ນນະ ບໍ່ແມ່ນມີເຫຼົ້າກໍກິນຄືຄຳນ້ອຍ ອັນນີ້ນະອັນຕະລາຍເດ້ໝໍນີ້ນະ ກິນເຫຼົ້າແລ້ວເປັນຄົນລະຄົນເລີຍໝໍນີ້ນະ ໄດ້ມັດໄວ້ຕະຫຼອດເລີຍ. ແນວນັ້ນໃນຄວາມຈິງເດ້ ຄືເຮົາເຫັນເດ້ເນາະ ແລ້ວສອງມາເນາະ ກະຮູ້ເຮັດວຽກເຮັດງານ ລ້ຽງລູກລ້ຽງເມຍເທົ່ານັ້ນຊື່ໆ. ສາວຕິກລາວມັກ ດຽວນີ້ກໍມີເຜົ່າລາວເຮົາຜູ້ໜຶ່ງເຂົາໄປເອົາສາວລີແລ້ວ ອ້າຍນີ້ແຫຼະແຕ່ງງານໃຫ້ໝົດ ຖືວ່າທຸກຢ່າງກໍລຽບຮ້ອຍດີນ້ອງເອີຍ. ແລ້ວນ້ອງເດ ນ້ອງໃຫ້ຄຳຄິດຄຳເຫັນນຳອ້າຍແດ່ເດີ ມື້ນີ້ ມີແຕ່ອ້າຍບຸນນຳເປັນຄົນເວົ້າ ນ້ອງບໍ່ໄດ້ເວົ້າຈັກເທື່ອ. ມີຫຍັງລົມອ້າຍແດ່? ອ້າຍບຸນນຳ ອ້າຍບຸນນຳ ນຳ ນຳ ບຸນນຳ ບຸນນຳ ໂດຍ ລາວ ໂດຍ ເຂົາເອົາ ມັນກໍບໍ່ໃສ່ ບໍ່ໄປສັກເວົ້າເດ້ ເນາະ ໃສ່ຄວາມຮູ້ສຶກ ຢູ່ໃນ ຄອຍເບິ່ງໃນ ກະໃຫ້ ແຕ່ຢາກໃຫ້ໄປເບິ່ງກ່ອນເນາະ ຢາກໄປເບິ່ງ ແຕ່ອ້າຍກໍບໍ່ ອ້າຍບໍ່ຄິດວ່າຈະໃຫ້ນ້ອງແບບ ແນວໃດກໍຕ້ອງຢູ່ ແນວໃດກໍຕ້ອງຢູ່ ສຳຄັນລະຜູ້ຢູ່ຫັ້ນແຫຼະ ໄປເບິ່ງ ໂອ້ ມັນເປັນຕາຢູ່ບໍ່ ມັນເປັນຕາອີ່ຫຍັງຕ່າງ ແຕ່ວ່າເວົ້າຄວາມຈິງແລ້ວ ອ້າຍກໍຢາກໃຫ້ຢູ່ຫັ້ນແຫຼະ ເພາະວ່າມັນທຸກຢ່າງເປັນຂອງເຮົາແລ້ວຫັ້ນນະນ້ອງ ອ້າຍສ້າງເພື່ອພວກນ້ອງໝົດ ອ້າຍສູ້ຊົນຈົນໄດ້ໃຫ້ພວກນ້ອງເດ້ ອ້າຍບໍ່ແມ່ນແຕ່ຕອນໜຶ່ງກໍບໍ່ແມ່ນຂອງອ້າຍ ອອກເປັນຂອງພວກນ້ອງໝົດ. ດຽວນີ້ 19 ຄົນ ເຜົ່າຕົງເຫຼືອງຫັ້ນນະ ແລ້ວກໍຊິ 20 ກັບນ້ອງນີ້ ດຽວນີ້ນະ 21 ກັບອັນຜົວຂອງສາວລີຫັ້ນ ເປັນຄົນລາວລຸ່ມເຮົາມາເອົານີ້ແຫຼະ ຈະເປັນ 21 ແຕ່ວ່າດຽວນີ້ຫັ້ນ ເພາະວ່ານ້ອງນີ້ມີສຳມະໂນຄົວແລ້ວບໍ່? ບໍ່ ບໍ່ມີ ແນ່ ຊັ້ນບໍ່ມີ ຊັ້ນເປັນໂອກາດດີເລີຍ ທີ່ວ່າຂັ້ນເທິງເພິ່ນຈະແລ່ນເຂົ້າສຳມະໂນຄົວ ຄັນວ່ານ້ອງໄປ ໂອ້ ມັກ ຕອນນີ້ວ່າຄວາມໝົດແດ່ ນ້ອງເປັນຄົນເຖື່ອນເດ້ເນາະ ບໍ່ມີສຳມະໂນຄົວ ບໍ່ມີອີ່ຫຍັງ ບໍ່ມີອັນຕົວເລກຫັ້ນນະ ບໍ່ມີບັດປະຈຳຕົວຫັ້ນນະ ຄັນວ່າອອກນອກປະເທດກໍບໍ່ໄດ້ອີກເດ້ ແຕ່ວ່າຄັນກວດພົນລະເມືອງນີ້ ຢາກບໍ່ຢາກນີ້ເປັນ ເວົ້າຄວາມໝົດເປັນຄົນເຖື່ອນວ່າຊັ້ນຊະ ຄົນບໍ່ມີເອກະສານນະເນາະ ເວົ້າຄວາມທາງລັດຖະການນະນະ ເວົ້າຫຼິ້ນເວົ້າຫົວກໍວ່າຄົນເຖື່ອນນັ້ນແຫຼະ. ສະນັ້ນ ຄັນວ່ານ້ອງໄປມັກແລ້ວກໍດີເດ້ ມັກແລ້ວກໍໃຊ້ໂອກາດຂຶ້ນສຳມະໂນຄົວໃຫ້ພຸ້ນເລີຍ ເປັນພົນລະເມືອງ 100% ເລີຍບັດນີ້ເນາະ. ອ້າຍກໍຊິແລ່ນອັນ ແມ່ນຫຍັງກໍເພິ່ນເອີ້ນອັນປະກັນໄພເນາະ ໃນການທີ່ວ່າປົວຟຣີຂອງພວກນ້ອງ ເຜົ່າພວກນ້ອງຈະປົວຟຣີທົ່ວທຸກໂຮງໝໍຢູ່ທົ່ວປະເທດ ອ້າຍຈະແລ່ນໃຫ້ພວກນ້ອງໃຫ້ໄດ້ ເພາະວ່າເຜົ່ານ້ອງເປັນເຜົ່າທີ່ວ່ານ້ອຍທີ່ສຸດແລ້ວເດ້ ນີ້ແຫຼະ ອ້າຍຢາກເຕົ້າໂຮມ ຢາກໃຫ້ມັນຂະຫຍາຍປະຊາກອນອອກ ຄືກັບອັນເຜົ່າອື່ນ ນັ້ນນະ ອ້າຍບໍ່ຢາກໃຫ້ມັນໝົດຫັ້ນນະ ເວົ້າຄວາມໝົດໄດ້ ນ້ອງນີ້ໄປນີ້ ໄປນີ້ກໍຊິໄປສືບຕໍ່ເນາະ ຂະຫຍາຍ ໃຫ້ມີລູກ ໃຫ້ມີເຕົ້າ ໃຫ້ມີບ້ານ ໃຫ້ມີເມືອງຕໍ່ໄປ. ແລ້ວແຕ່ວ່ານ້ອງບໍ່ເຫັນຮູບໃນເຮືອນອີ່ຫຍັງຕ່າງໆ ບໍ່ເຫັນເນາະ ນ້ອງບໍ່ມີໂທລະສັບ ບໍ່ເຫັນຫຍັງເລີຍເນາະ. ດຽວນີ້ເຜົ່າພວກນ້ອງເປັນເຜົ່າທີ່ດັງທີ່ສຸດ ທົ່ວທຸກປະເທດ ທົ່ວທຸກໂລກ ເຂົາຈ້ອງຕາໃສ່ພວກນ້ອງວ່າ ໂອ້ ເຜົ່ານີ້ນີ້ຈະໄປໄດ້ດີບໍ່ນະ. ຕອນນີ້ຍັງນ້ອຍເດ້ ຜູ້ເຖົ້າຜູ້ແກ່ກໍຫຼາຍແລ້ວນ້ອງເອີຍ ດຽວນີ້ນະ. ໄປເບິ່ງກະພໍດີໄປຊ່ວຍກັນ ອ້າຍກະບາງເທື່ອຜູ້ດຽວກໍບໍ່ໄຫວ ຊີ້ແຫຼະ. ແລ້ວກະແນວນີ້ເນາະ ຈະເອົາອ້າຍເພິ່ນນີ້ໄປນຳ ອັນນີ້ກະຖືວ່າເປັນອ້າຍ ອັນນີ້ເປັນພໍ່ຂອງນ້ອງເນາະ. ທີ່ມາທີ່ໄປເປັນຈັ່ງໃດເກາະ ອັນຊິໄດ້ຈັກອັນເພິ່ນນີ້ນະ. ເຮົາຕອນທຳອິດເຮົາບໍ່ມີລູກເນາະ. ເອົາເມຍລະ ເມຍບໍ່ມີລູກລະ ເຮົາແປວ່າເຮົາຢາກໄດ້ເນາະ. ແລ້ວທີ່ບັງເອີນອັນນ່າ ອັນເຜົ່າມົ້ງເນາະ ເຂົາວ່າມີລູກຄົນປ່າຜູ້ໜຶ່ງຜູ້ຊາຍ. ແລ້ວເອົາ ຂ້ອຍຄືວ່າ ຂ້ອຍຢາກໄດ້ ເຂົາວ່າໄປເບິ່ງ ແລ້ວເຂົາໄປເບິ່ງ ເຂົາວ່າທຳອິດເຂົາວ່າ 1.5 ລ້ານເດ້. ວ້າ ເຂົາວ່າ 1.5 ລ້ານ ເງິນຍັງແພງເດ້ ມັນແພງເດ້. ເອົ້າ 20 ປີທີ່ແລ້ວເນາະ. ອັນນັ້ນໝາກຂໍນະ ກິໂລໜຶ່ງແຕ່ 300 ຊື່ເດ້. ໝາກຂໍນະ ເອີ ໝາກຂໍກິໂລໜຶ່ງ 300 ຊື່ເດ້. ດຽວນີ້ກິໂລໜຶ່ງ 26,000. ເອີ 26 ຄວາມແພງ. ທັງໝົດຂ້ອຍໄປເອົາມັນ ມັນອັນນັ້ນນີ້ ພໍ່ເຖົ້າຕົງນີ້ມັນບໍ່ໄດ້ຕາຍຢູ່ຫັ້ນນະ 750,000 ກັບເຂົ້າສານ 10 ໂລ. ເອີ ຂ້ອຍເອົາມັນນະ 750,000 ກັບເຂົ້າສານ 10 ໂລເນາະ. ຖືວ່າໄດ້ມາຈາກພໍ່ຫຍັງເກາະ? ອັນພໍ່ເຖົ້າຕຸງຢີນີ້ນະ. ພໍ່ຕຸງຢີ. ເອີ ຕຸງຢີ. ກັບແມ່ຫຍັງເກາະ? ເຮົາ ເມຍມັນຫຍັງ ຊື່ເມຍມັນ ຂ້ອຍກໍບໍ່ຮູ້ຊື່ເມຍ ກໍແມ່ນເຜົ່າມົ້ງນີ້ແຫຼະ. ຕຸງຢີເນາະ. ເອີ ຕຸງຢີ. ແລ້ວອັນນີ້ນີ້ໄດ້ຢູ່ປ່ານີ້ ຫຼືວ່າໄດ້ສະໃດ? ອັນຕຸງຢີໄປຊື້ນຳແມ່ມັນຢູ່ປ່າເນາະ. ໂອ້ ໄປຊື້ນຳແມ່ມັນຢູ່ປ່າ ແລ້ວລາວໄປຕໍ່ນົກຂໍ ແລ້ວໄປຊື້ນຳເຂົາພຸ້ນມານະ. ໂອ້ ມາແລ້ວບັດນີ້ມາຮອດບ້ານພີ້ລະ ເມຍມັນບໍ່ມັກ. ເອີ ມັນນ້ອຍລະ ນ້ອຍລະມັນຂີ້ດື້ລະ ຂີ້ຮ້າຍໂພດນະ. ເອີ ຂີ້ຮ້າຍ. ເອີ ບັດນີ້ລະຂ້ອຍລະໄປເອົາ ມັນນ້ອຍເດ້ ປະມານຊ່ຳນີ້ແຫຼະ. ເອີ ຂ້ອຍກໍເອົາມາລ້ຽງເຍົາແລ້ວ. ອ້າວ ໄດ້ຍິນອັນເຂົາວ່າອັນໄປເຫັນແຕ່ຜູ້ດຽວ ບໍ່ ມາຄວາມຈິງແລ້ວ ອັນເຮົາລົມກັນຢູ່ປ່າວ່າໄປເຫັນຜູ້ດຽວ ແລ້ວຜູ້ອັນພໍ່ມົ້ງ ອັນຜູ້ອັນຕົງຢີຫັ້ນເອົາມາຫັ້ນນະ. ແລ້ວອັນນີ້ວ່າໄປຕໍ່ນະຄອນ ແລ້ວໄປຊື້ກັບນັ້ນບໍ່? ໂອ້ ໄປຊື້ ໂອ້ ໄປຊື້ຫັ້ນບໍ່? ເອີ ແລ້ວພໍ່ເຖົ້າຕົງຢີນີ້ກໍເອົາເຂົ້າສານໃຫ້ແມ່ມັນໄດ໋. ແຕ່ຈະແມ່ນ ໝູໂຕໜຶ່ງ ໝູ ເອົາໝູໂຕໜຶ່ງເຮີ ໝູໂຕໜຶ່ງເຮີ. ເອີ ເອົາເຂົ້າສານເຮີ. ເອີ ກໍຄືວ່າແຫຼະ ຄວາມອຶດຄວາມຫິວເນາະ. ເອີ ກໍຈົນໄດ້ ມັນແບບວ່າບາງເທື່ອກໍລ້ຽງລູກບໍ່ລອດຫັ້ນນະ. ເອີ ໄປກໍໄປຊະ. ອັນນີ້ແຫຼະ ຄັນຊັ້ນນີ້ ຈັ່ງຊີ້ຊະນ້ອງເຮົາ ເຮົາເມື່ອຮູ້ປະຫວັດທີ່ເປັນມາແນວນີ້ ພໍ່ເຖົ້າຕົງຢີເພິ່ນກະໄດ້ອອກມາຈາກອັນພໍ່ແມ່ນ້ອງຫັ້ນເນາະ. ແລ້ວມາຮອດນີ້ ອັນຈຸດນັ້ນເຂົາກໍມາຊະວ່າ ເຂົາເຈົ້າສ່ຳມີການຜິດຖຽງກັນໃນຄອບຄົວວ່າຊັ້ນຊະເນາະ ບໍ່ມັກ. ແລ້ວພໍ່ຜູ້ນີ້ຈຶ່ງໄປ ຄັນວ່າຊື້ກໍແມ່ນ ວ່າເພິ່ນບູຊາກໍແມ່ນຫັ້ນນະ ວ່າຊັ້ນຊະເນາະ ຕາມຮີດຕາມຄອງ ເອົາມາຈົນໃຫ້ນ້ອງທີ່ວ່າມີຊີວິດຢູ່. ບາງເທື່ອນະ ຄັນວ່າເພິ່ນບໍ່ເອົາມາເນາະ ບາງເທື່ອນ້ອງກໍອາດຈະບໍ່ລອດອີ່ຫຍັງຕ່າງເນາະ. ເພາະວ່າແຕ່ກີ້ນີ້ ໂອ້ ເຫັນບໍ່ ຄົນຈະລອດໜ້ອຍໆເນາະ ຢູ່ໃນປ່ານະ. ມັນກໍເປັນເຈັບເປັນປ່ວຍເດ້. ແມ່ນແຫຼະ ຈ່ອຍທ້ອງກໍເລື່ອງໄປຊື້ຢາມາປົວ ໂອ້ ໝົດເງິນຫຼາຍເຕີບ. ສະນັ້ນແຫຼະ ໝໍເຂົາຍັງ ຖືວ່າຜູ້ນີ້ເປັນຜູ້ທີ່ມີພະຄຸນຕໍ່ເຮົາເນາະ. ຜູ້ທີ່ ອັນ ນ້ອງເຂົ້າໃຈບໍ່ ຜູ້ທີ່ມີພະຄຸນນະ ພະຄຸນນະ ເຂົ້າໃຈ? ຜູ້ນີ້ ຜູ້ທີ່ມີພະຄຸນ ເຂົ້າໃຈເນາະ? ຜູ້ທີ່ມີບຸນຕໍ່ເຮົາຫັ້ນນະ ທີ່ວ່າເຮົາຈະລືມບໍ່ໄດ້ຫັ້ນນະ. ສະນັ້ນແຫຼະ ອ້າຍຢາກໃຫ້ນ້ອງໄປຢູ່ນຳອ້າຍ ແລ້ວກໍໄປສ້າງເນື້ອສ້າງຕົວເນາະ. ໃຫ້ນ້ອງເຮັດໄຮ່ເຮັດສວນ ເກັບເງິນເກັບຄຳໄດ້ມາເນາະ ແຕ່ລະປີ ອ້າຍຢາກພານ້ອງຫັ້ນມາສົມມາເພິ່ນເນາະ ຄ່າທີ່ເພິ່ນດູແລຊີວິດຂອງພວກເຮົາຫັ້ນນະ ຈົນເຮັດໃຫ້ເຮົາຈົນສ່ຳນີ້. ອ້າຍໄດ້ບໍ່ຫວັງຫຍັງດອກ ອ້າຍຫວັງແຕ່ເຫັນພວກນ້ອງມີຢູ່ມີກິນ ຫວັງແຕ່ພວກນ້ອງມີເຮືອນມີຊານເປັນຂອງຕົວເອງ ທຸກຢ່າງເປັນຂອງຕົວເອງ ອ້າຍກໍພູມໃຈແຫຼະເດີ. ສະນັ້ນແຫຼະ ຄັນວ່າອີ່ພໍ່ນີ້ຄືກັນ ຖືວ່າໄທເຮົານີ້ຄັນໄປກັນໄປດີມີໜ້າ ກໍຊິບໍ່ລືມບຸນລືມຄຸນເດີ ຊິກັບຄືນມາຕອບແທນບຸນຄຸນນຳຫຼັງ. ຕອນນີ້ພວກເຮົາກໍກຳລັງສ້າງກັນກໍໄດ້ ຈັ່ງຊີ້ແຫຼະ. ຂ້ອຍກໍບອກເຮົາໝົດ ເວົ້າເມື່ອສອງມື້ຄືນນີ້ກໍບອກມັນ ຄັນເຮົາມາຢູ່ນີ້ເປັນຂ້ອຍເປັນຂາເພິ່ນ ແມ່ນ ໄປສີດຢາເປັນ 5-6 ມື້ມາ ມັນກໍຈົ່ມວ່າເຈັບໝົດຫຼັງ ນອນກໍບໍ່ຫຼັບເດ້. ໂອ້ ໄປຫຼິ້ນຢາຂະຫຍາຍ ຢ່າໄປບັດນີ້ເດີ. ເຂົາຂະໜາດຕົວເອງນະ ເຂົາເຫັນຕົວເອງທຸກເນາະ ເອົາເງິນເຮີດຳ 50 ເປັນແສນຊີ້ ເຂົາຖິ້ມຕົວເອງເຫງົາໝົດ. ອ້າວ ອັນນີ້ເຂົາວ່າຢາຂາຍາ ເຂົາເຮັດບໍ່ໄດ້ ເຂົາເອົາເຮົາໄປຂ້ານະ. ເອີຍ ນ້ອງເອີຍ ນະ ບັດນີ້ມາຢູ່ນຳອ້າຍ ນ້ອງຈະຫຼຸດພົ້ນ ອ້າຍຈະບໍ່ ອ້າຍຈະບໍ່ໃຫ້ເປັນແບບນັ້ນ. ແລ້ວຢູ່ນຳອ້າຍນະ ຄັນວ່ານ້ອງຢາກໄດ້ຫຍັງລະ ໂອ້ ອ້າຍ ດຽວນີ້ຫັ້ນຢາກໄດ້ ສົມມຸດວ່າຢາກໄດ້ເຄື່ອງ ຢາກໄດ້ຂອງຫຍັງຕ່າງເນາະ ເປັນແຟັບສະບູນີ້ ບໍ່ມີລະບອກອ້າຍເດີ ທຸກຢ່າງອ້າຍຊິຊ່ວຍ. ແລ້ວການທີ່ວ່ານ້ອງເຮັດໄຮ່ເຮັດສວນນະ ເຮັດໄດ້ເທົ່າໃດນ້ອງເອົາຜູ້ດຽວ ນ້ອງບໍ່ຕ້ອງໄປແບ່ງຜູ້ອື່ນ. ອັນນີ້ແຫຼະ ນ້ອງຈະເປັນຕົວແທນຜູ້ໜຶ່ງທີ່ວ່າໄປພັດທະນາຊ່ວຍເຂົາວ່າ ເຂົາວ່າ ໂອ້ ເຫັນບໍ່ ສົມມຸດວ່າປີນີ້ເນາະ ປີນີ້ນີ້ສາລີຫຍັງຕ່າງອ້າຍໃຊ້ໝົດແລ້ວ ແລ້ວອ້າຍຊິແບ່ງໃຫ້ນ້ອງ ໃຫ້ນ້ອງຫັ້ນ ໃຫ້ນ້ອງອະນາໄມ ຄັນນ້ອງອະນາໄມກະໄດ້ສ່ຳໃດແລ້ວ ນ້ອງອະນາໄມ ແລ້ວບັດສຸດທ້າຍມານ້ອງຂາຍ ຂາຍມາແລ້ວ ນ້ອງຊິປັນຄ່າທີ່ວ່າ ດຽວນີ້ຫັ້ນອ້າຍເອົາເຊື້ອເນາະ ວ່າຊັ້ນຊະ ສາລີມັນກໍມີຊື້ເຊື້ອເນາະ ມີເຊື້ອ ມີຄ່າໄຖຫຍັງຕ່າງຫັ້ນນະ ນ້ອງກໍຢູ່ຕົ້ນໃຫ້ ກໍໃຫ້ອ້າຍສ່ຳນັ້ນກໍໄດ້ ຖ້າບໍ່ຢູ່ຕົ້ນ ອ້າຍຊິເອົາເງິນທີ່ວ່າຖ່າຍທຳນັ້ນ ຈາກຕົວນີ້ແຫຼະ ໄປໃສ່ຂອງນ້ອງເອງ. ອ້າຍຢາກໃຫ້ນ້ອງຫັ້ນໄປເບິ່ງເລືອກວ່າ ໂອ້ ປີຕໍ່ໄປດິນກວ້າງນ້ອງ ນ້ອງຢາກປູກຫຍັງລະບອກອ້າຍໂລດ ອ້າຍຊິມອບກຳມະສິດໃຫ້ພວກນ້ອງເລີຍ. ອ້າຍມັກຄົນທີ່ຈະໄປດູແລແທນອ້າຍຫັ້ນນະ. ດຽວນີ້ໄດ້ນ້ອງ ໄດ້ສາວລີ ໄດ້ສາມສີ່ຄົນ ຄຳນ້ອຍນີ້ຄືກັນ ໄປຢູ່ນຳກັນແລ້ວກໍບໍ່ຕ້ອງກິນເຫຼົ້າ ໝໍນີ້ກໍມັນ ຄັນກິນເຫຼົ້າແລ້ວເປັນຄົນລະຄົນ ໄດ້ດູແລຕອນທີ່ວ່າເມົາເຫຼົ້າຊີ້ແຫຼະ. ແຕ່ຫຼັກໆກໍດີແຫຼະ ມື້ນັ້ນຈົນໄດ້ຕີກັນຍ້ອນມື້ນັ້ນ ມັນໂດດໃສ່ເຮົາ ປະໂຖ ອ້າວ ຍັງເຮັດແນວນີ້ ໂອ້ ບໍ່ໄດ້ເດ້ແນວນີ້ນະ ເຊືອກມາຊິມັດຕະຊານີ້ ແມ່ກໍຍັງຕີ. ອັນນີ້ລະເປັນ ອັນນີ້ລະເປັນແມ່ດຽວກັບພວກນ້ອງຫັ້ນ ໜ້າຈະເປັນອ້າຍຂອງນ້ອງລະນີ້ເນາະ ແມ່ນບໍ່? ໜ້າຈະເປັນລຸ້ນອ້າຍລະນີ້ ເບິ່ງໜ້າເນາະ ໜ້າຈະແມ່ນລະ. ສະນັ້ນ ອັນລາວນີ້ມັນບໍ່ລຳໄປສີດຢອກສີດຢາເນາະ. ໂອ້ ວຽກລາວນີ້ມັນໄປຕະຫຼອດ. ຜົມນີ້ກູດຄືກັນນ້ອງ ຜົມນີ້ກູດຄືກັນ ແລ້ວກໍນວດຄືກັນ. ນີ້ ນ້ອງໜ້າຈະໄດ້ເຊື່ອພໍ່ນ້ອງ ພໍ່ນ້ອງຕ້ອງເປັນແບບນີ້ແຫຼະ. ຄັນມາຢູ່ລາວນີ້ ຊົງໃນງາມກວ່າໜ້ອຍ. ພໍ່ມັນຄືອັນ ພໍ່ ເຂົາວ່ານັ້ນນີ້ ຄືກັບແບບຜູ້ນີ້ນີ້ ຄືກັນ ເຂົາວ່ານັ້ນນີ້ ຜູ້ຢູ່ປ່ານະ. ເອີ ຄັນໄປຢູ່ພຸ້ນນຳໜ້ອຍບໍ່ກິນຊົງແລ້ວ. ເດີ ພວກອັນພໍ່ຂອງນ້ອງນະ ນ້ອງຮູ້ບໍ່ ຕາຍຍ້ອນຫຍັງ? ໂອ້ ຕາຍມັນຂຶ້ນກົກໄມ້ຕິ. ເອີ ແມ່ນ ຖືກຕ້ອງແນ່ ເຂົາວ່າຖືກແລ້ວເດ້. ສະແດງແມ່ນຜູ້ດຽວ. ຊື່ນີ້ນ້ອງຮູ້ບໍ່ ຊື່? ຊື່ລະຊື່ຄຳດີເດີ. ຄຳດີ. ເອີ ຊື່ຄຳດີ. ອັນນີ້ແຫຼະໄປຂຶ້ນຕົ້ນໄມ້ ໄປຂຶ້ນຕົ້ນໄມ້ເອົາແລ່ນ ເຂົາວ່າແມ່ນບໍ່? ແລ້ວຫຍັງຕ້ອງ ແລ້ວກໍຕົກ ມັນຫັກກະດູກ. ຕາຍ. ອັນນັ້ນແຫຼະນ້ອງ ຄວາມອຶດຄວາມຫິວ ຄວາມທຸກຄວາມຍາກ. ແຕ່ມາຕອນນີ້ບໍ່ມີອີກແລ້ວແນວນັ້ນ ມີແຕ່ຢາກກິນຫຍັງເຮົາປູກເອົາເອງ ລ້ຽງເອົາເອງນ້ອງ. ໄກ່ອ້າຍກໍລ້ຽງຢູ່ຫັ້ນນະ ລ້ຽງກົບລ້ຽງຫຍັງບັກຫຼາຍໆ ຈົກລົງປ່າໃຫ້ໝົດແລ້ວດຽວນີ້ນະ. ຄະແລມນ້ອງມີເຫື່ອມີແຮງ. ດີໃຈເດ້ພີ່ນ້ອງເອີຍ ໄດ້ໂອ້ໄດ້ລົມກັນ. ກໍຖືວ່າຂອບອົກຂອບໃຈທາງອ້າຍເຟືອງເນາະ. ອັນນີ້ເປັນບ່ອນນອນຜູ້ໃດນີ້? ບ່ອນນອນເມຍ? ບ່ອນນອນນ້ອງນັ້ນລະ. ເອີ ອັນນີ້ອ້າຍຊົງນອນນີ້. ນ້ອງນອນນີ້. ສອງຜົວເມຍນອນນີ້. ເດ້ ລູກອັນ ມີລູກເດ້. ໂອ້ ເພິ່ນມີລູກ. ລູກເຂົາ ມັນລູກເຂົາ ລູກ ຜູ້ຍິງຜູ້ຊາຍ? ຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ເອີ ສ່ວນຫຼາຍກໍບໍ່ໄດ້ນອນນຳເຮົາດອກ ເຂົາໄປນອນນຳແມ່ເຂົາ ເຂົາໄປທ່ຽວ. ມື້ຄືນນີ້ມີແຕ່ສອງຜູ້ລູກເຮົາແນ່ນອນ. ເອີ ແມ່ວ່າໄປເບົາ ໄປເຮັດນາເລີຍ. ໂອ້ 7 ໂມງເຫັນມາ. ສົ່ງກໍຈົນບໍ່ນຶກເອົາ ອີແມ່ໄປຫຍັງກໍວ່າ ເອີຍ ແມ່ເຈົ້າວ່າໄປຍ່ຽວແດ່ ເຊົ້າແຫຼະ 9 ໂມງ 10 ໂມງມາຮອດແລ້ວ. ພໍດີ 9 ໂມງ 10 ໂມງ ສົ່ງລຸກດັງໄຟ ໜຶ້ງເຂົ້າ ມັນກໍແຄໆມາ. ເຮົາແຕ່ຜູ້ສົນເຮົາວ່າບໍ່ຕ້ອງເປັນຫ່ວງແຫຼະແມ່ເຈົ້າ ຄັນມັນຈະໄປນະ ມັນກວ່າຄົນປ່ານະ. ເອີ ບໍ່ໄດ້ຖ້າວ່າ ເອີ ເຮົາໄປທ່ຽວເຊົ້າແຫຼະ. ເອີ ຊິໄປຢູ່ເປີແລ້ວ ຈັກໄປເຊີກະພູດເດ້. ເອີ ຮູ້ແຫຼະທາງໄປເນາະ ຖ້າວ່າ ເອີ ປະມານ 1 ໂມງບໍ 2 ໂມງ ຄັນວ່າກາຍ 12 ໂມງລະ ຖ້າ 9 ໂມງ 10 ໂມງ ມື້ອື່ນເຊົ້າຫັ້ນແຫຼະ. ໂອ້ ປານນັ້ນອາຍຸນີ້ 60 ປາຍແລ້ວແມ່ນບໍ່? ໂອ້ ຮອດ ໂອ້ ຮອດ ໂອ້ ເບີໜຶ່ງກໍເຫັນແຫຼະ. ເບີໜຶ່ງກໍມາລະ ຄວາມຮ້າຍໃນໂລກບໍ່ມີ ເຮົາໄດ້ໜຶ່ງມັນ. ແລ້ວອັນນັ້ນເດ ຄັນສົມມຸດອັນມື້ນີ້ນີ້ ແນວໃດກໍຕົກລົງກັນວ່າຊິໄປເບິ່ງກ່ອນເນາະ. ໄປເບິ່ງນຳກັນເນາະ ຄັນວ່າເປັນຕາຢູ່ກະ ແນວໃດກໍຕ້ອງໄດ້ກັບມາເດ້. ຄັນວ່າຢູ່ກໍໄດ້ກັບມາ ບໍ່ຢູ່ກໍໄດ້ກັບມາ. ເພາະວ່າຊິໄດ້ ຍັງຊິໄດ້ມາແລ່ນເອົາບັດເອົາໃບຫຍັງຕ່າງ. ເອີ ຄັນວ່ານ້ອງວ່າ ເອີ ແນວໃດກໍຢູ່ແຫຼະ ອັນໄປແລ່ນຫານ້ອງເດ້ ອ້າຍກໍຊິຢູ່ພຸ້ນເລີຍກໍໄດ້ ອ້າຍຊິມາແລ່ນຕ່າງຫາກ. ບໍ່ມາເລີຍ ບໍ່ມາເລີຍ. ເອີ ມັນຢູ່ພຸ້ນເຮີ້ຍ ລອງໃຫ້ເບິ່ງກ່ອນເນາະ. ອັນນີ້ບໍ່ບັງຄັບກັນ ຄັນວ່າໄປ ຄັນມັກ ຄັນວ່າ ເປັນຕາຢູ່ກໍ ຄັນວ່າເອົາໄປ ຊິກັບແທ້ເຮົາ ແທ້ເຮົາຂໍລະເຮົາ ບໍ່ນີ້ ນີ້ນ້ອງ ແນວນີ້ຊະ ຄັນວ່ານ້ອງມັກເນາະ ແນວໃດກໍມັກແລ້ວ ນ້ອງຢູ່ກໍໄດ້ ເລື່ອງເອກະສານນີ້ອ້າຍຊິແລ່ນຕຳຫຼັງ ບໍ່ເປັນຫຍັງດອກ ເພາະອ້າຍມີທີມງານ ເພາະອ້າຍກໍຮ່ວມກັບໜ່ວຍງານລັດຫັ້ນນະ ບໍ່ເປັນຫຍັງດອກ. ຄັນວ່ານ້ອງ ໂອ້ ແນວມັກ ຄັນເອົາໄປເອົາມາກໍເສຍເວລາຊັ້ນແຫຼະ. ແມ່ນແລ້ວ ແລ້ວຄັນຊິມາສົ່ງພໍ່ກໍມາໄດ້ ມາແລ້ວກັບກໍກັບນຳອ້າຍຫັ້ນນະ ອີ່ຫຍັງຕ່າງ ຈິດໃຈເຮົາ ເຮົາຢາກໃຫ້ມັນພົ້ນຄວາມທຸກ ເຮົາເປັນພໍ່ລ້ຽງແລ້ວເຮົາກໍທຸກສະເພາະເຮົາພໍແລ້ວ. ເຮົາຍັງເຫັນມັນໃນທຸກ ແບບວ່າເພິ່ນຂະໜາບກິນເຫື່ອກິນແຮງເນາະ. ເຮົາລະດິຕົ້ນຊາດ. ກ່ອນເຮົາຈະລ້ຽງມັນເຍີະ ມັນກໍໝົດເງິນຫຼາຍເນາະ. ແມ່ນໆໆ ຜູ້ນີ້ຜູ້ນັ້ນຕົວະຕົ້ມເຮັດວຽກເຮັດງານໄດ້ ເອົາເງິນໃຫ້ຕາມເລັກຕາມນ້ອຍ. ເຮົາຍັງສູ້ຊົນຈົນເອົາມັນມາໄດ້ເດ້. ຄັນເຮົາຈົບແຕ່ຕອນເຈົ້າມາທຳອິດນັ້ນ ຂ້ອຍເອົາໄປແລ້ວ. ຂ້ອຍບໍ່ຟັງຄວາມຜູ້ອື່ນນະ. ມັນພົ້ນຄວາມທຸກຄວາມຍາກຕົວນີ້ນະ. ໂດຍໆ ເລື່ອງ ເພາະວ່າເຮົາເປັນພໍ່ເຮົາຮູ້ເນາະ ອ້າຍເນາະ. ເຮົາຮູ້ແລ້ວວ່າພໍ່ມັນ ແມ່ນແຫຼະ ນີ້ນະນ້ອງ ຄຳວ່າພໍ່ແມ່ນະ ເຫັນລູກທຸກກໍທຸກນຳເດ້ນ້ອງ ເຫັນລູກມີຄວາມສຸກ ເຫັນລູກສະບາຍ ເຂົາກໍດີໃຈນຳ. ສະນັ້ນລະອ້າຍກໍພູມໃຈ ແລ້ວນ້ອງໄປຢູ່ພຸ້ນ ນ້ອງຕ້ອງ ອ້າຍເຊື່ອແນ່ວ່າ ມັນຄືວ່າແຫຼະນ້ອງ ມັນທຸກຢ່າງເປັນຂອງນ້ອງຫັ້ນນະ. ຜູ້ໃດເຮັດຜູ້ນັ້ນໄດ້ຫັ້ນນະ. ຜູ້ໃດຢູ່ປ່າກໍແລ້ວເຂົ້າໄປ ມາກໍມີແຕ່ມາເອົາເຂົ້າເອົານ້ຳກິນໄປຊື່ ຢູ່ປ່ານະ. ແຕ່ວ່າແນວໃດກໍບໍ່ມົມແຕ່ເຮົາດອກ ບັດເຮົາບັດແກ່ມານະ ກໍຈະໄດ້ງົມເບິ່ງຫັ້ນແຫຼະ. ແຕ່ວ່າສຳຄັນຢາກໄດ້ຄົນທີ່ວ່າເປັນຫຼັກເປັນເຄົ້າ ຄືພວກນ້ອງໄປນີ້ ເອົາ ດິນດອນຕອນຫຍ້າທຸກຢ່າງ ບັກງາມ ບໍ່ເຊື່ອນ້ອງໄປເບິ່ງເວລາໄປນີ້ເນາະ. ຊັ້ນກະຊິຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.